ປີກແຊບ ມັນບໍ່ໄດ້ຍາກປານໃດ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນ ມາພົບກັບຊ່ອງບຸນເພັງ ມື້ສາຍເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ພາພີ່ພານ້ອງມາກິນປີ້ງໄກ່ປ່າເນາະ. ໄດ້ໄກ່ປ່າມາສອງໂຕກັບໜູ ແຊບໆ. ມາເດີ ກິນນຳກັນພີ່ນ້ອງ ກິນເຂົ້າແລງຄືເກົ່າ ກິນຄົນດຽວຄືເກົ່າເນາະ. ນີ້ ໄດ້ມາສອງໂຕ ແຊບໆເລີຍເນາະ. ນີ້ ປີ້ງໄກ່ປ່າ ກິນກັບແຈ່ວຊີຟູດ ນີ້ ແຈ່ວຊີຟູດເນາະ ແຊບໆ. ກິນເຂົ້າແລງພີ່ນ້ອງ ນີ້ ໜູ ໄດ້ໜູມາສາມສີ່ໂຕເນາະ. ມາ ບໍ່ໄຫວລະ ຢາກເຂົ້າລະ ມາເດີ ກິນນຳກັນເດີທຸກຄົນ. ຊີມເບິ່ງແຈ່ວກ່ອນ. ປີ້ງໄກ່ປ່າ ພໍດີໄປເລາະຕະຫຼາດຫວ່າງແລງ ຈົວກປາໄດ້ສອງໂຕກັບອັນນ່າ ໜູ. ຜັກກັບກໍມີເນາະ ຜັກນ້ຳ ຜັກແຕງ ບັກຫຼ້າຄືເກົ່ານະ. ໂອ້ ໂຕບໍ່ຄ່ອຍໃຫຍ່ປານໃດ ໂຕນ້ອຍໆເນາະ. ມາເດີ ມາເດີ ກິນນຳກັນພີ່ນ້ອງ ກິນເຂົ້າແລງ ກິນຄົນດຽວຄືເກົ່າເນາະ. ປີ້ງໜູ ໜູຫວາຍ ໜູນາເນາະ ໜູໃຫຍ່ຫັ້ນນະ. ກັດກິນດູ ມັນກຸບໆໆເລີຍ. ພໍດີແຊບ ມັນບໍ່ໄດ້ຫຍາບປານໃດ ເພາະວ່າໄກ່ມັນໂຕບໍ່ໃຫຍ່ເນາະ. ແຊບໆ. ຫົວໜູ. ເຜັດເນາະ. ແຊບໆອີກແລ້ວພີ່ນ້ອງ ປີ້ງໄກ່ປ່າ ປີ້ງໜູປ່າ ໜູຫວາຍເນາະ ແຊບໆມື້ນີ້ ໄດ້ມາສີ່ໂຕ ໜູຫວາຍ ກັບໄກ່ປ່າໂຕໜຶ່ງເນາະ ຊິມາປີ້ງຈ້ຳແຈ່ວຊີຟູດກິນແຊບໆນີ້ ນີ້ຫາກໍຄົວແລ້ວນີ້. ປີ້ງຈ້ຳແຈ່ວຊີຟູດ ແຊບໆເລີຍເນາະ. ເຂົາອາບນ້ຳກິນມາ ໂອ້ ບອກມາກິນຢູ່ນີ້.